ທີ່ນີ້ສະຖານີວິທະຍຸກະຈາຍສຽງເສລີລາວ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຕໍ່ໄປນີ້ທ່ານຈະໄດ້ຟັງບົດຄວາມເລື່ອງຜົນສະທ້ອນຈາກສັນຍາຢູ່ໃນລາວ ໃນຄວາມໝາຍທີ່ວ່າ ພິກແຜ່ນດິນ ປີ້ນແຜ່ນຟ້າ ໄປໜ້າໃຫ້ເບິ່ງຫຼັງ. ກ່ອນອື່ນໝົດ ຂ້າພະເຈົ້າຂໍອ່ານຊີວະປະຫວັດຫຍໍ້ຂອງພະບາດສົມເດັດພະເຈົ້າສີສະຫວ່າງວົງທຳມິກະລາດເສຍກ່ອນ, ກ່ອນຈະໄປເຖິງເນື້ອໃນເຫດການອັນສຳຄັນທີ່ເກີດຂຶ້ນຢູ່ໃນທົ່ວປະເທດແຫ່ງພະລາຊະອານາຈັກລາວ. ທ່ານຜູ້ຟັງ, ທ່ານຜູ້ຊົມທີ່ຮັກແພງ, ໃນມື້ນີ້ ຂ້າພະເຈົ້າຈະຂໍອ່ານຊີວະປະຫວັດຫຍໍ້ໆຂອງພະອົງດັ່ງນີ້. ພະບາດສົມເດັດພະເຈົ້າສີສະຫວ່າງວົງທຳມິກະລາດ ແລະ ພະລາຊະປະຫວັດຫຍໍ້ຂອງອົງພະມະຫາກະສັດຢູ່ລາວ ໃນພາຍໃຕ້ກົດໝາຍລັດຖະທຳມະນູນແຫ່ງລາຊະອານາຈັກລາວ ໃນລະບອບເສລີປະຊາທິປະໄຕ ໂດຍມີອົງພະປະມຸກເປັນສັນຍະລັກຂອງຊາດ ປົກຄອງດ້ວຍລະບອບເສລີປະຊາທິປະໄຕ. ນັບຕັ້ງແຕ່ກ່ອນສະໄໝບູຮານນະການ ແລະ ສະໄໝຮັບເອກະລາດ ແລະ ຄອງລາຊະສົມບັດ ມີດັ່ງນີ້: ຄັ້ງທີໜຶ່ງ ໃນປີ 1904 ຫາ 1945, ຄັ້ງທີສອງ ໃນປີ 1946 ຫາ 1959 ຢູ່ໃນລະບອບເສລີປະຊາທິປະໄຕ ພາຍໃຕ້ກົດໝາຍລັດຖະທຳມະນູນ ແລະ ກົດໝາຍມົນທຽນບານຂອງລະບອບພະມະຫາກະສັດຂອງອານາຈັກລາວລ້ານຊ້າງໃນອະດີດ. ທ່ານຜູ້ຊົມ, ທ່ານຜູ້ຟັງ, ເສລີລາວກ້າວເຂົ້າເປັນລາວເສລີພາບ ມີປະຊາທິປະໄຕອັນແທ້ຈິງ. ສົມເດັດເຈົ້າຟ້າສີສະຫວ່າງວົງທຳມິກະລາດ ປະສູດໃນເມື່ອວັນທີ 14 ກໍລະກະດາ ປີ 1885 ທີ່ສຳນັກພະລາຊະວັງຫຼວງພະບາງ, ກົງກັບປີໄກ່. ການສຶກສາຢູ່ທີ່ລີເຊສະປລວກລະບົວ ໄຊງ່ອນ ປະເທດຫວຽດນາມ ແລະ ອີໂກນໂຄໂລນຽນປາຣີ ຢູ່ຝຣັ່ງເສດ. ຄອງລາຊະສົມບັດໃນວັນທີ 28 ເມສາ 1909 ຫາວັນທີ 20 ເດືອນຕຸລາ 1945 ຄັ້ງທີໜຶ່ງ ຫາວັນທີ 23 ເມສາ 1946 ເຖິງວັນທີ 20 ເດືອນຕຸລາ 1959 ຄັ້ງທີສອງ. ພະອົງໄດ້ສະຫວັນນະຄົດໃນວັນທີ 29 ເດືອນຕຸລາ ປີ 1959 ນະທີ່ສຳນັກງານພະລາຊະວັງຫຼວງ ນະຄອນຫຼວງພະບາງ ແຫ່ງລາຊະອານາຈັກລາວ. ລວມພະຊົນມາຍຸໄດ້ 74 ພະພັນສາ ຫຼື 75 ປີ, ກົງກັບປີໝູໃນລາຊະການຂອງພະອົງ ມີດັ່ງນີ້: ປີ 1917 ຊົງທຳສັນຍາກັບຝຣັ່ງເສດ ກ່ຽວກັບການກຳນົດພະລາຊະອານາຈັກຫຼວງພະບາງ. ຕໍ່ມາ ປີ 1931 ຮວມເອົາຫົວພັນ ຊຳເໜືອເຂົ້າໃນອານາຈັກຫຼວງພະບາງ ແລະ ຕໍ່ມາ 1936 ພະອົງກັບລັດຖະບານຝຣັ່ງເສດຊົງຮ່ວມເປັນເຈົ້າສັດທາ ປຸກແປງສ້ອມແຊມຫໍພະແກ້ວອັນເພພັງນັ້ນໃຫ້ຈົບງາມ, ມີສະຫງ່າລາສີຂຶ້ນໃໝ່ ແລະ ຍັງໄດ້ສະຫຼອງໃນວັນທີ 17 ເດືອນມີນາ ປີ 1941 ກົງກັບວັນສ້າງຕັ້ງສະຫະພັນເສລີໄຕລາວໃຫຍ່ທີ່ກຸງວໍຊິງຕັນ ແລະ ມີຂ່າວສານລາວໃຫຍ່ທີ່ກຸງວຽງຈັນ. ໃນປີ 1942 ພະອົງຍັງໄດ້ຮັບເຮັດສັນຍາ ແລະ ລະບຽບການປົກຄອງຂອງລາຊະອານາຈັກລາວ ໂດຍໃຫ້ມີລັດຖະທຳມະນູນສະບັບທຳອິດຂຶ້ນ ແລະ ພ້ອມທັງໄດ້ໂຮມເອົາແຂວງຫົວພັນ, ຫຼວງນ້ຳທາ, ຊຽງຂວາງ ແລະ ອານາຈັກວຽງຈັນເຂົ້າຮ່ວມໃນອານາຈັກຫຼວງພະບາງ. ຕໍ່ມາໃນປີ 1946 ພະອົງໄດ້ຮວມເອົາແຂວງລ້ານຊ້າງ, ໄຊຍະບູລີ ແລະ ແຂວງຈຳປາສັກ ເຂົ້າມາຮ່ວມຢູ່ໃນວົງສາຄະນາຍາດແຫ່ງຊາດລາວອັນໜຶ່ງອັນດຽວກັນ. ພ້ອມກັນນັ້ນ ຍັງໄດ້ດຳເນີນທຳສັນຍາກັບລັດຖະບານຝຣັ່ງເສດ ເປັນສັນຍາສະບັບຊົ່ວຄາວລາວຝຣັ່ງ. ໃນປີ 1947 ພະອົງຍັງຊົງພະລາຊະທານກົດໝາຍລັດຖະທຳມະນູນ ພາຍຫຼັງຜ່ານມະຕິກອງປະຊຸມສະພາຜູ້ແທນລາຊະດອນດ້ວຍສຽງສ່ວນຫຼາຍປະຊາທິປະໄຕ ໂດຍມີອົງພະປະມຸກເປັນສັນຍະລັກຂອງຊາດ ຕາມຈາຮີດປະເພນີ, ກົດໝາຍມົນທຽນບານ ໃນເມື່ອສະພາຜູ້ແທນລາຊະດອນອ່ານຜ່ານແລ້ວ ຈຶ່ງໄດ້ຖວາຍກາບບັງຄົມທູນແດ່ພະອົງ ເປັນຜູ້ຊົງພະລາຊະທານຄືນໃຫ້ ເປັນສົມບັດຂອງປະຊາຊົນທຸກຊົນເຜົ່າທົ່ວປະເທດ ນັບຕັ້ງແຕ່ລາວເໜືອ, ລາວກາງ ແລະ ລາວໃຕ້ ໃຫ້ຮັກຫໍ່ໂຮມກັນ ພາຍຫຼັງທີ່ໄດ້ມີການໂຮມລາວເປັນອັນໜຶ່ງອັນດຽວກັນ ນັບແຕ່ລາວໄດ້ແຕກແຍກກັນ ຕ່າງຝ່າຍກໍຕ່າງປົກຄອງກັນເປັນອານາຈັກຂອງໃຜລາວ ມາໄດ້ປະມານ 240 ປີແລ້ວ ຈຶ່ງໄດ້ມີການໂຮມກັນເປັນລາຊະອານາຈັກເອກະພາບແຫ່ງຊາດດຽວກັນ ຢູ່ໃນລາຊະການຂອງພະອົງດຽວນີ້ເທົ່ານັ້ນ. ໃນປີ 1958 ພະອົງຍັງໄດ້ທຳສັນຍາຕ່າງໆ ທີ່ມີຜົນສັກສິດສົມບູນເປັນຕົວຈິງຂຶ້ນ ໂດຍໄດ້ເຊັນສັນຍາເຂົ້າເປັນເຄືອສະຫະພັນກັບຝຣັ່ງເສດ ອັນຍັງມີຄວາມເອກະລາດແຫ່ງຊາດ ເຮັດໃຫ້ລາວມີຄວາມໝັ້ນຄົງຍິ່ງຂຶ້ນ. ໃນເມື່ອພະອົງມີຊົນມາຍຸໄດ້ຄົບ 68 ພະວັດສາ ຍັງໄດ້ສະເຫວີຍລາຊະສົມບັດນານເຖິງ 50 ປີ ຫຼື ພະວັດສາບໍລິບູນແລ້ວ ໃນຄະນະລັດຖະບານຝ່າຍອຳນາດບໍລິຫານ ແລະ ຄະນະສະພານິຕິບັນຍັດແຫ່ງພະລາຊະອານາຈັກລາວ ພ້ອມດ້ວຍຄະນະອຳນາດຕຸລາການ ບ່າວໄພ່ລາຊະດອນທຸກທົ່ວໜ້າທົ່ວປະເທດ ຈຶ່ງໄດ້ໃຫ້ມີພະລາຊະພິທີສຸວັນນະສົມໂພດຖວາຍແດ່ພະອົງ ເພື່ອເປັນການສະແດງຕອບບຸນຄຸນຄວາມຮູ້ປີຕິຍິນດີຕໍ່ພະອົງໄດ້ຄອງລາຊະສົມບັດຍືນຍົງ ແລະ ການນຳພາເປັນມິ່ງຂວັນຈົນເຖິງ 50 ພະວັດສາ. ນອກຈາກນີ້ແລ້ວ, ພະອົງຍັງໄດ້ພະລາຊະທານໃຫ້ມີການສ້າງຕັ້ງລະບົບການປົກຄອງໃນລາຊະອານາຈັກລາວ ແລະ ຍັງໄດ້ພະລາຊະທານຍົດຖາບັນດາສັກໃຫ້ແກ່ອົງສະເດັດເຈົ້າບຸນອູ້ມ ນະ ຈຳປາສັກ ໃນນາມອົງຜູ້ນຳສຳເລັດລາຊະການແຜ່ນດິນ.